ສະບາຍດີພີ່ນ້ອງ, ມື້ນີ້ບໍ່ເງິນຜ່ານມາທາງຫຼັກ 52 ຫຼືວ່າບ້ານໃຫຍ່ໝື່ນຫົວເມືອງ ແຂວງອັດຕະປືເນາະ, ເມືອງສາມັກຄີໄຊເນາະ. ແມ່ນ. ພໍດີມາພໍ້ນ້ອງໆເພິ່ນ ໄດ້ສຳພາດແຕ່ຜູ້ໜຶ່ງ, ມື້ນີ້ມາຫຼາຍຄົນຢູ່ດອກ ໄດ້ສຳພາດແຕ່ນ້ອງເພິ່ນຜູ້ໜຶ່ງ. ລາວວ່າເປັນ FC ທາງໃດເກາະ? ທາງເຟສ. ທາງເຟສ. ພໍດີເຮົາຜ່ານມາແລ້ວນ້ອງລາວເອີ້ນ ເຫັນເຮົາຈັບກ້ອງເນາະ. ມື້ນີ້ຊິມາສຳພາດນ້ອງສາວເພິ່ນ. ຂໍອະນຸຍາດຖາມຊື່ກ່ອນ, ນ້ອງຊື່ຈັ່ງໃດ? ນາງອານາ. ນາງອານາ. ອາຍຸຈັກປີແລ້ວນ້ອງ? ຕອນນີ້ໄດ້ 22 ປີແລ້ວ. 22 ປີ. ໂອ້ ຖືວ່າຍັງເດັກຢູ່ ຍັງເດັກຢູ່. ສະຖານະເປັນຈັ່ງໃດ ຍັງໂສດບໍ່? ຍັງໂສດເດີ. ອັນນີ້ພີ່ນ້ອງເອີຍ ສາວໂສດ ມາພໍ້ຜູ້ສາວໂສດອີກເດີ ທາງບ້ານໃຫຍ່ບໍ່? ບ້ານໃຫຍ່ໝື່ນຫົວເມືອງບໍ່? ແມ່ນ. ທາງເມືອງສາມັກຄີໄຊເນາະພີ່ນ້ອງ. ລາວກໍເປັນຄົນງາມເດ້. ເຮົາທີແລກກໍຊິບໍ່ກ້າສຳພາດເພິ່ນ ໝູ່ຄູ່ສີ່ຫ້າຄົນກໍແລ່ນພຸ້ນເຂົ້າປ່າ ກັບເຮືອນກັບຊ່ອງເບິດແຫຼະ. ເຮືອນນ້ອງເພິ່ນຢູ່ແຄມທາງພີ່ນ້ອງ ມໍ່ໆກັບທາງຫຼວງ. ຜູ້ໃດ ພີ່ນ້ອງຝັ່ງໄທ ຜ່ານມາທາງຫຼັກ 52 ຫຼືວ່າໄປທາງແຂວງເຊກອງ ກໍມາຫຼິ້ນນຳນ້ອງເພິ່ນໄດ້ເນາະ. ຍັງໂສດ ເປີດໃຈບໍ່? ຖ້າວ່າມີຄົນຊິມາຈີບ ໜຸ່ມຊິມາຈີບໄດ້ບໍ່? ໄດ້ຢູ່. ໄດ້. ໜຸ່ມລາວກໍໄດ້ ໜຸ່ມໄທກໍໄດ້ບໍ່? ລາວກໍໄດ້ ໄທກໍໄດ້. ຕ່າງປະເທດໄດ້ບໍ່? ບໍ່ກ້າຫຼິ້ນກັບຕ່າງປະເທດ. ເອົ້າ ຊິວ່າບໍ່ກ້າຫຼິ້ນ. ບໍ່ຮູ້ ບໍ່ເຄີຍລົມ ບໍ່ກ້ານະ. ບໍ່ເຄີຍລົມກັບຕ່າງປະເທດ ແຕ່ວ່າຖ້າມີຄົນຊິມາຈີບນີ້ໄດ້ເນາະ? ໄດ້. ແຕ່ວ່າມັນກໍຕ້ອງເບິ່ງກັນກ່ອນ ເບິ່ງໃຈກັນກ່ອນ ເບິ່ງໃຈກັນກ່ອນ. ອາຍຸ 22 ປີ ຖືວ່າຍັງເດັກນ້ອຍຢູ່ ໜ້າຈະອອກໂຮງຮຽນບໍ່ດົນເນາະ. ທາງບ້ານນ້ອງອາຊີບຫຼັກເຂົາເຮັດຫຍັງທາງນີ້? ທາງຫຼັກ 52 ນັ້ນ? ແມ່ນ ທາງບ້ານນ້ອງນີ້ແຫຼະ. ເຂົາເຮັດສວນມັນຕົ້ນຫຼາຍກວ່າແນວອື່ນ. ນາກໍບໍ່ໄດ້ເຮັດບໍ່? ນາສ່ວນໜ້ອຍຊິມີ ໄດ້ຢູ່ປະມານໝ່ອງ 10 ຫຼັງຄາເຮືອນຊິໄດ້ເຮັດນາ ກາຍນັ້ນບໍ່ໄດ້ເຮັດ. ອໍ ດີເລີຍ ຖ້າວ່າມີໜຸ່ມໄທ ຫຼືວ່າໜຸ່ມຂີ້ຄ້ານເຮັດນາ ມາເອົາເມຍທາງບ້ານນ້ອງເພິ່ນໄດ້ເດີ. ບໍ່ໄດ້ເຮັດນາ ມືບໍ່ໄດ້ດຳ ບໍ່ໄດ້ເຈັບແອວອີກໄດ໋. ຢາກໄດ້ຄົນດຸໆໝັ່ນໆນະ ເພາະວ່ານ້ອງເອງເປັນຄົນຂີ້ຄ້ານ. ເອົ້າ ພັດວ່າແນວນັ້ນອີກ. ກໍໝັ່ນຢູ່. ແຕ່ວ່າກະ ຖ້າວ່າມີຄົນຊິມາຈີບນີ້ ກະຕ້ອງລົມກັນກ່ອນ ເບິ່ງໃຈກັນກ່ອນເນາະ ຄົບຫາ. ແຕ່ວ່າ ໂອ້ ສຽງລົດກະມາແຮງເວີຍທາງນີ້ ເພາະວ່າບ້ານນ້ອງເພິ່ນ ເຮືອນນ້ອງເພິ່ນຢູ່ແຄມທາງ ພີ່ນ້ອງເອີຍ ມໍ່ກັບແຄມທາງ. ຄືທີ່ເຫັນໃນລົດກາຍໄປກາຍມາ. ແຕ່ວ່າຊິຈີບ ຈີບກໍໄດ້ຢູ່ ແຕ່ວ່າຕ້ອງເບິ່ງກັນກ່ອນ ເບິ່ງໃຈກັນກ່ອນເນາະ. ເຫັນປຸບວ່າມັກເລີຍບໍ່ໄດ້ເລີຍເນາະ. ບໍ່ໄດ້. ຢ້ານວ່າ FC ຊິຫຼົງຮັກອີກໄດ໋ນີ້. ໂສດໄດ໋ ໂສດໄດ໋. ໂສດ ເພິ່ນວ່າ. ປີນີ້ປູກມັນຫຼາຍບໍ່ທາງບ້ານນ້ອງ? ມັນຕົ້ນ ມັນສຳປະຫຼັງ ປູກຫຼາຍບໍ່? ໄດ້ຢູ່ໝ່ອງ ມີແຕ່ພໍ່ແມ່ປູກໄດ້ຢູ່ໝ່ອງ 2 ເຮັກຕາ. ໝ່ອງ 2 ເຮັກຕາ. ເພາະວ່າພວກນ້ອງເອງປູກຊ່ອຍລາວນະ ລາວເຮັດເອງ. ອໍ 2 ເຮັກຕາ. ແຕ່ວ່າໃນແຕ່ລະປີນະ ໄດ້ຫຼາຍບໍ່? ບໍ່ຮູ້ເລີຍ ໂຕນີ້ບໍ່ຮູ້ນຳພໍ່ນຳແມ່ ກໍອາດຊິໄດ້ໝ່ອງປະມານເຮັກຕາໜຶ່ງບໍ່ຕ່ຳກວ່າ 30 ລ້ານ ປະມານນັ້ນ. ລາຄາມັນກໍບໍ່ຄ່ອຍດີເດ້ ບໍ່ແພງ. ແຕ່ວ່າກໍຄືວ່າແຫຼະ ເພາະວ່າທາງນີ້ແບບວ່າເຮົາບໍ່ໄດ້ເຮັດໄຮ່ເຮັດນາ ແລ້ວກະເງິນທີ່ໄດ້ມາກໍຕ້ອງໄດ້ຊື້ເຂົ້າຊື້ນ້ຳນຳແດ່. ແມ່ນ. ປົກກະຕິນ້ອງເຮັດວຽກຢູ່ໃສ ແລ້ວຈາກຫຼົກມັນ? ຊ່ວງຫຼັງໆນີ້ ເຄີຍແບບໄປລ້າງກ້ວຍໃນໂຮງງານອີ່ສັງປະມານນີ້. ສ່ວນຫຼາຍມີແຕ່ລ້າງກ້ວຍນະ ບໍ່ໄດ້ເຮັດວຽກຫຍັງ. ບໍ່ໄດ້ເຮັດວຽກຫຍັງເລີຍ. ໜັກຢູ່ບໍ່ວຽກສວນກ້ວຍ ລ້າງກ້ວຍ? ໜັກໄດ໋ ເມື່ອຍ. ບໍ່? ເມື່ອຍຢູ່ ແມ່ນ. ອໍ ໂດຍ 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 ແມ່ນແຫຼະ. ເຮົາກະ ບໍ່ເງິນກະບໍ່ເຄີຍສຳຜັດກັບວຽກສວນກ້ວຍຈັກເທື່ອ ບໍ່ເຄີຍໄປລ້າງກ້ວຍ ເຄີຍແຕ່ໄປ ອ້າຍກະເຄີຍໄປທຳງານຢູ່ສວນກ້ວຍ ໄປນຳລົດໃຫຍ່ ເຂົາເຈົ້າເອົາກ້ວຍຂຶ້ນລົດ ໂຕເຂົາໃສ່ແກັດແລ້ວ. ແມ່ນໆ. ອ້າຍເຮັດມື້ໜຶ່ງນະ ເອົາຂຶ້ນລົດນະ ຫ້າຫົກຄັນໄດ໋. ສີ່ຫ້າຄົນເຮັດ. ຊ່ວງນັ້ນເຮົາເຮັດຮັບເໝົາ. ແມ່ນ ໆ ເອົາຂຶ້ນລົດ. ເຮັດໂຕນັ້ນນີ້ເຂົາໄດ້ເງິນດີໄດ໋. ເອົາວຽກແບບວ່າເຮົາຢາກເຮັດ ເຮັດແບບຢາກໄດ້ຫຼາຍ ເຮົາກໍເຮັດຫຼາຍໆ. ແມ່ນ ວຽກເໝົາເດ້. ວຽກເໝົາ. ຫວ່າງ 2023 2024 ວຽກຫຼັກຂອງອ້າຍແມ່ນວຽກນັ້ນແຫຼະ ແຕ່ວ່າຫຼັງໆມາກໍເລີ່ມທໍ້ຖອຍແລ້ວ ແຕ່ວ່າກໍຍັງຊິຫາວຽກຢູ່ຄືເກົ່າ. ສຸຂະພາບກໍບໍ່ຮູ້ວ່າຊິອຳນວຍຫຼືບໍ່ ເຮັດວຽກໜັກກໍຊິໄດ້ຫຼືບໍ່ ກໍມີແຕ່ຊິຖ້າເບິ່ງອີກເທື່ອໜຶ່ງເນາະ. ໂອ້ ລົດກໍຂະໜາດ ໂອ້ ແລ່ນເປັນຕາຢ້ານ ກາຍໜ້າເຮືອນນ້ອງເພິ່ນ. ຈັ່ງໃດເຈົ້າຈັ່ງກາຍຢູ່ໝໍ້ທາງຈັ່ງຊີ້ ລຶ້ງແລ້ວບໍ່? ກໍທຳມະດານີ້ ກໍບໍ່ແມ່ນວ່າເຂົາກໍຂັບມາກໍບໍ່ໄດ້ເປັນຫຍັງ ກໍບໍ່ໄດ້ມີອັນຕະລາຍ ເພາະວ່າເຂົາກໍເບິ່ງຢູ່. ກໍບໍ່ເຫັນຄ່ອຍມີວ່າຊິເກີດອຸບັດຕິເຫດຫຍັງດອກ. ມັນປົກກະຕິແມ່ນບໍ່? ແມ່ນ ປົກກະຕິແລ້ວ. ແຕ່ວ່າຄັນກາງຄືນນີ້ ລົດໃຫຍ່ມາກໍຫຼັກໄຫຼບໍ່ ກໍຢ້ານ ກໍຢ້ານ ແລະ ຢ້ານ ລົດໃຫຍ່ມານະ. ອັນນັ້ນ ພີ່ນ້ອງເຈົ້າຈັກຄົນ ອ້າຍນ້ອງໃນຄອບຄົວ? ມີອ້າຍນ້ອງຫ້າຄົນ. ຫ້າຄົນ. ແມ່ນ. ນ້ອງເປັນຜູ້ທີເທົ່າໃດນະ ຄົນທີເທົ່າໃດ? ມີອ້າຍກົກ ແລ້ວກໍນ້ອງເອງ ແລ້ວກໍນ້ອງສາວ ແລ້ວກໍນ້ອງຊາຍ ແລ້ວກໍນ້ອງສາວຫຼ້າ. ໂອ້ ໂດຍ ສະແດງວ່ານ້ອງນີ້ເປັນຄົນທີສອງ. ແມ່ນ. ອ້າຍກົກເອົາເມຍແລ້ວບໍ່? ເອົາເມຍແລ້ວ ລາວເມືອຢູ່ນຳເມຍ. ເອົາຄົນຢູ່ກັບບ້ານບໍ່? ນ້ອງຢູ່ຫຼັກ 52 ລາວເອົາຄົນຢູ່ຫຼັກ 56. 56 ມັນໄປທາງໃດ? ກາຍໄປອີກບໍ່? ທາງເຮົາເມືອເຊຫັ້ນແຫຼະ ກາຍຫຼັກ 52 ໄປໜ້ອຍໜຶ່ງ. ໂອ້ ອັນນີ້ຢູ່ບ້ານນ້ອງນີ້ຫຼັກ 52 ສະແດງວ່າຈາກບ້ານນີ້ໄປ 4 ຫຼັກ ເປັນຫຼັກ 56. ປະມານນັ້ນ. ໂອເຄ ໂອເຄ. ໂອ້ຍ ຜູ້ໃດເດ້ຊິໄດ້ເປັນເຈົ້າຂອງຫົວໃຈນີ້. ລາວເປັນຄົນຂາວເລີຍພີ່ນ້ອງ ໜ້າຮັກ ງາມ. ເຮົາກໍຄັ້ງແລກທີ່ພໍ້ນ້ອງເພິ່ນ ຊ່ວງໄປບຸນບັ້ງໄຟຫຼັກ 52 ກໍຍັງບໍ່ຮູ້ຈັກໃຜເດ້. ຊ່ວງນັ້ນເຈົ້າຍັງຢູ່ບ້ານບໍ່? ຢູ່ ແຕ່ບໍ່ໄດ້ໄປ. ເອົ້າ ຄືວ່າ? ໄປໜ້ອຍໜຶ່ງ ເພາະວ່າແມ່ລາວຂາຍເຄື່ອງ ຂາຍນ້ຳ ຂາຍເຂົ້າໜົມ ເລີຍໄປໜ້ອຍໜຶ່ງ ແລ້ວກໍຊ່ອຍວຽກລາວ ແລ້ວກໍມາ. ໄປແຕ່ຍາມແລງນະ ປະມານ 2-3 ໂມງນີ້ແຫຼະ. ອໍ ສ່ຳນັ້ນ ບໍ່ໄດ້ແຫ່ ບໍ່ໄດ້ຫຼິ້ນນຳເຂົາດອກ. ແຕ່ວ່າກະວ່າປີນີ້ອ້າຍຊິມານີ້ ກໍບາງເທື່ອກໍຊິໄດ້ພໍ້ແຫຼະເນາະ. ໂອ້ ໄດ້ພໍ້ ແຕ່ວ່າບໍ່ແນ່ໃຈປີນີ້ເຂົາຊິຈັດຫຼືບໍ່ກໍບໍ່ຮູ້ ບຸນບັ້ງໄຟ. ຫວາ ທຸກປີມັນຕ້ອງມີການຈັດນະ. ບໍ່ຮູ້ ຊ່ວງນັ້ນເຂົາວ່າບຸນບັ້ງໄຟນີ້ ເຂົາບໍ່ໃຫ້ຈັດຊຸປີໃດ໋. ບໍ່? ແຕ່ວ່າຢູ່ຫຼັກ 52 ນີ້ເຂົາຈັດລຽນກັນໄດ້ 2-3 ປີແລ້ວບໍ່ຈັກ. ອໍ ແຕ່ວ່າປີນີ້ບໍ່ທັນຮູ້ ຈັກເຂົາຊິຈັດຫຼືບໍ່. ຄືຢູ່ທາງເມືອງອ້າຍ ຢູ່ໄຊເສດຖານີ້ ເຂົາຈັດຄູ່ປີ ບຸນບັ້ງໄຟຢູ່ຫັ້ນ. ກໍມີບັ້ງໄຟຫຼັກ 52 ແລ້ວກໍບັ້ງໄຟຢູ່ເມືອງໄຊເສດຖາ ແຕ່ທີ່ເຄີຍໄປ. ແຕ່ວ່າອັນນີ້ກໍຫາກັບມື້ນີ້ພີ່ນ້ອງໄດ້ເລາະທາງລາວໃຕ້ ຈັ່ງໄດ້ພໍ້ກັບນ້ອງສາວເພິ່ນຜູ້ໜຶ່ງຢູ່ທາງນີ້. ບໍ່ຄິດວ່າເຮົາຊິໄດ້ມາພໍ້ຜູ້ສາວງາມທາງບ້ານໃຫຍ່ໝື່ນຫົວເມືອງ ຢູ່ທາງເມືອງສາມັກຄີໄຊອີກຄົນໜຶ່ງເດ້. ອ້າຍກໍເລີຍລືມຖາມວ່ານ້ອງຊົນເຜົ່າຫຍັງ? ຊົນເຜົ່າໂອ້ຍ. ຊົນເຜົ່າໂອ້ຍ. ແມ່ນ. ເອົ້າ ຄືແບບດຽວກັນກັບຄົນຢູ່ລະຍາວ ແຖວລະຍາວ ແຖວສົມບັດ. ກໍບໍ່ຮູ້ ກໍຊິແມ່ນຊົນເຜົ່າດຽວ ເພາະວ່າພໍ່ແມ່ປູ່ຍ່າອ້າຍນ້ອງນ້ອງຫັ້ນຄົນບ້ານຊອກ ກໍແມ່ນຊົນເຜົ່າໂອ້ຍຫັ້ນນະ. ອໍ ຊົນເຜົ່າໂອ້ຍ. ສ່ວນຫຼາຍຄົນທາງຫຼັກ 52 ນີ້ມີໂອ້ຍ ມີ ກໍບໍ່ຮູ້ຄືກັນ ແມ່ນໂອ້ຍຫຼາຍ ແລ້ວກໍທາງອື່ນແດ່. ໂອ້ ແຕ່ວ່າກໍມີຊົນເຜົ່າລາວລຸ່ມປະປົນຢູ່ນຳກັນແມ່ນບໍ່? ຄືຊິແມ່ນນີ້ ປະມານນັ້ນແຫຼະ. ຢູ່ຫຼັກ 52 ນະ ສະເພາະແຕ່ຄົນລາວແທ້ໆນະ ມາຢູ່ກໍບໍ່ຫຼາຍດອກ. ອໍ ໂດຍ ສົມມຸດວ່າຖ້າມີຄົນຊິມາຈີບນະ ຮີດຄອງທາງບ້ານນ້ອງນີ້ວ່າ ແບບວ່າຄ່າດອງແພງບໍ່ ຫຼືວ່າແນວໃດຫັ້ນນະ? ອ້າຍຢາກຮູ້ ແລະກະ FC ກະຫຼາຍຄົນກະຊິຢາກຮູ້ ຄ່າດອງແພງບໍ່ທາງນີ້? ທາງຫຼັກ 52 ນີ້ ຄ່າດອງເລີ່ມຕົ້ນນີ້ແມ່ນ ຜູ້ບາງຄົນກໍອາດຊິສ່ຳຄຳບາດໜຶ່ງ ຫຼືວ່າເງິນ 30 ລ້ານ ຊິສ່ຳນັ້ນແຫຼະ ບໍ່ຫຼຸດນັ້ນ ຫຼືວ່າອາດຊິຂຶ້ນກວ່ານັ້ນ. ອໍ ແຕ່ສ່ວນຫຼາຍຄົນທາງບ້ານນ້ອງນີ້ ເຂົາເອົາຜົວຈີນໃດ໋. ພໍ ແມ່ນ ມັກຜົວຈີນ. ເຂົານະບໍ່ແມ່ນນ້ອງ. ເຂົາກະບາງທີກະວາສະໜາດີໄດ້ພໍ້ຜົວຈີນ ຄົນຮັ່ງຄົນມີປະມານນີ້ ເຂົາກະສະໜຸກສຸກສະບາຍຫັ້ນນະ. ປະມານນັ້ນ ເຂົາກະໄດ້ຫຼາຍຢູ່ ແຕ່ສຳລັບຄືຊົນເຜົ່າເຮົາ ຄືລາວເຮົານີ້ ອາດຊິບໍ່ຮອດແບບນັ້ນ. ແຕ່ວ່າເຂົາເອົາຄົນຈີນນີ້ກໍ ຄ່າດອງນີ້ກໍໄດ້ຫຼາຍເດ້ເນາະ. ຫຼາຍ. ຫຼາຍ. ສະເປັກບ້ານນ້ອງບໍ່ທຳມະດາເດ້ ເອົາຜົວຈີນ. ຄືວ່າແຫຼະ ຊ່ວງນັ້ນກະເຖົ້າແກ່ຈີນກະກຳລັງຫຍັງລະ ກຳລັງຮິດ ເຂົາກະຢາກໄດ້. ເລີ່ມຕົ້ນທຳອິດແນ່ ເລີ່ມຕົ້ນເທົ່າໃດຄ່າດອງ ເຖົ້າແກ່ຈີນ ຜູ້ທີ່ໄດ້ຜົວຈີນນະ? ເຫັນອັນນັ້ນ ຄົນທາງບ້ານເອົາ ໄດ້ຍິນຂ່າວດອກວ່າຄຳ 2 ບາດ ແຕ່ວ່າເງິນນີ້ 50 ລ້ານບໍ່ຫຼຸດຂຶ້ນໄປຫັ້ນນະ ສ່ຳນັ້ນ. ຄຳ 2 ບາດ ເງິນ 50 ລ້ານ. ກວ່ານັ້ນນະ ປະມານນັ້ນແຫຼະ ແຕ່ວ່ານ້ອງກໍບໍ່ໄດ້ຮູ້ດອກ ແຕ່ວ່າກວ່ານັ້ນ. ຖືວ່າແພງແລ້ວເນາະ. ແພງໂອ້. ນ້ອງມີເປົ້າໝາຍວ່າຊິເອົາຜົວຈີນຢູ່ບໍ່? ບໍ່ນະ ຈີນບໍ່ເອົາເຮົາດອກ. ຈີນນີ້ມັກແບບພວກຂາວໆ ງາມໆ ແດ່ ເດັກນ້ອຍປະມານນັ້ນ ເພາະວ່າຄົນຈີນສ່ວນຫຼາຍນີ້ມານີ້ ມັນຈະບອກແບບເຖົ້າໆ ແດ່ໜ້ອຍໜຶ່ງ ປະມານນັ້ນແຫຼະ. ອໍ ແບບວ່າຖ້າເຮົາແຕ່ງງານກັນແລ້ວ ຄ່າດອງແບບວ່າແມ່ນຖອກເງິນສົດເລີຍບໍ່? ຄົນຈີນໃນນັ້ນ. ແຕ່ວ່າຄົນລາວເຮົານະ ຄົນລາວເຮົານີ້ ກໍຂຶ້ນກັບຜູ້ບາງຄົນໄດ໋ ສົມມຸດວ່າທາງຄອບຄົວຝ່າຍຊາຍມີບໍ່ ທາງເຈົ້າສາວກໍພໍມີບໍ່ ກໍອາດຊິເກືອບເບິດ. ອໍ ແຕ່ສ່ວນຫຼາຍເຫັນນີ້ ເຂົາປົງນີ້ເຫັນເຄິ່ງກໍມີ ບໍ່ຮອດເຄິ່ງກໍມີ. ອໍ ປະມານນັ້ນ. ແບບວ່າອີງໃສ່ຕາມຖານະຂອງຄອບຄົວເນາະ. ແມ່ນ ມີອ້າຍຜູ້ໜຶ່ງລາວຖາມ ຄ່າດອງເທົ່າໃດວ່າຊີ້ ນ້ອງລາວບອກວ່າ ຄຳບາດໜຶ່ງເງິນ 30 ລ້ານ. ລາວຕອບແບບບໍ່ລັງເລເລີຍວ່າ ແພງໂພດວ່າຊີ້. ເອົ້າ ແຕ່ສຳລັບນ້ອງຄິດວ່າ ສະນັ້ນບໍ່ແພງໃດ ການທີ່ເຮົາມາສູ່ເຂົານະ ມາຢູ່ນຳເຂົາ. ເອົ້າ ແບບວ່າທາງບ້ານນ້ອງນີ້ ຖ້າໄດ້ແຕ່ງງານກັນແລ້ວ ແມ່ນທາງນ້ອງຕ້ອງໄປຢູ່ນຳຝ່າຍຊາຍບໍ່ ຫຼືວ່າຈັ່ງໃດ? ອັນນີ້ຂຶ້ນ ມັນກໍບໍ່ຈຳເປັນຕ້ອງແນວນັ້ນ ມັນຂຶ້ນກັບເຮົາພໍໃຈ ເຂົາພໍໃຈບໍ່. ສ່ວນຫຼາຍນີ້ຜູ້ຊາຍບາງທີເຂົາບໍ່ມີຄົນຢູ່ເຮືອນ ເຂົາກໍຢາກໄດ້ເຮົາມາຢູ່ນຳ. ຜູ້ຍິງກໍຄັນບໍ່ມີຄົນ ຢາກໄດ້ເຮົາມາຢູ່ນຳ. ອໍ ປະມານນັ້ນ. ຄືກັບນ້ອງນີ້ ຄັນວ່າແຕ່ງງານໄປນີ້ ຍັງຊິໄດ້ໄປຢູ່ນຳຜົວຢູ່ບໍ່? ບໍ່ ແມ່ບໍ່ໃຫ້ເມືອ ແມ່ໃຫ້ມາຢູ່ເຮືອນ. ເອົາຜົວມາລ້ຽງແມ່. ແມ່ນ. ອໍ ໂອ້ ບາງທີມັກເຂົາຫຼາຍກໍຫອບເຄື່ອງມາຢູ່ນຳເຂົາ. ໂອ້ ບໍ່ ວ່າເດ້ເນາະ ບໍ່ແມ່ນແນວນັ້ນດອກ. ສົມມຸດແບບວ່າ ຖ້າແບບທາງຝ່າຍຊາຍນະ ແບບວ່າມີເງິນໜ້ອຍ ແບບວ່າຄືກັບທາງບ້ານອ້າຍ ແບບວ່າຄ່າດອງແບບວ່າມີແຕ່ພຽງຄ່າປາກກໍມີ ແບບວ່າເຮົາເວົ້າກັນ ແບບວ່າໃຫ້ລະເລັກລະໜ້ອຍ ຄືວ່າຄຳບາດໜຶ່ງນີ້ ເຂົາໃຫ້ສະລຶງໜຶ່ງ 2 ສະລຶງ ແບບວ່າເງິນນີ້ 2-3 ລ້ານ ປະມານນັ້ນກໍມີ ສ່ວນຫຼາຍໄດ໋ທາງບ້ານນັ້ນ. ທາງນັ້ນກໍມີໄດ໋ ແຕ່ເຫັນທາງນັ້ນນີ້ຊິເຫັນຂາດທາງເງິນກ່ອນ ແຕ່ວ່າທາງຄຳນີ້ ຄັນວ່າບາດໜຶ່ງແມ່ນປົງບາດໜຶ່ງ. ອໍ ແມ່ນສົດເລີຍ. ແຕ່ວ່າທາງເງິນນີ້ອາດຊິຄ້າງ ຫຼືປະມານນັ້ນ ບໍ່ຮູ້. ຄືນ້ອງຊາຍນ້ອງ ລາວເອົາຄົນຢູ່ສະແຄະເດ້. ໂດຍ. ລາວກໍຕິດໜີ້ຄືກັນ ແຕ່ວ່າມາຖອກປີຕໍ່ມາບໍ ຄຳຈັກເທົ່າໃດບໍ່ຮູ້ນະ ລາວກໍຖອກໃຫ້ເບິດ ສ່ຳນັ້ນແຫຼະ. ອໍ ອັນນີ້ມັນເປັນເພາະວ່າຄົນຢູ່ສະແຄະເຂົາ ແບບວ່າເຂົາຊົນເຜົ່າລາວລຸ່ມ. ແມ່ນ ແມ່ນ. ເຂົາແບບວ່າ ເຂົາຄົນລາວໃດ ເຂົາຄົນລາວບໍ່ຄືກັບຄົນຊົນເຜົ່າຄືເຮົາ. ແມ່ນ. ອໍ ນີ້ແຫຼະພີ່ນ້ອງເອີຍ ຖ້າຜູ້ໃດຢາກໄດ້ເມຍທາງບ້ານໃຫຍ່ໝື່ນຫົວເມືອງ ກະກຽມຄ່າດອງໄວ້ເດີ ຊິມາຂໍນະ ມາຂໍນ້ອງເພິ່ນໄດ້ ແຕ່ວ່າຕ້ອງເຫັນກັນ ໄດ້ລົມກັນແລ້ວ ຈຶ່ງວ່າຕົກລົງປົງໃຈ ຈຶ່ງມາຂໍໄດ້ເດ້ເນາະ. ກໍວ່າເອົາ ເຫັນໃນຄລິບ ເອົາເຄື່ອງເອົາຂອງມາສູ່ຂໍເລີຍນີ້ ມັນບໍ່ໄດ້ແຫຼະເນາະ. ມາເລີຍກໍໄດ້. ຮະ? ມາຂໍເລີຍກໍໄດ້ບໍ່? ບໍ່ ບໍ່. ພີ່ນ້ອງເອີຍ ຖ້າວ່າເອົາຄົນເຮັດໄຮ່ເຮັດນານີ້ ກໍຊິໄປເຮັດໄຮ່ເຮັດນາເປັນຢູ່ບໍ່ນຳເຂົາ? ເພາະວ່າບ້ານນ້ອງບໍ່ເຄີຍເຮັດນາ. ເປັນ ລົກກ້າ ດຳນາກໍເປັນ ໄຖນາກໍເປັນ ແຕ່ບໍ່ເປັນປານໃດ ໜ້ອຍໜຶ່ງ. ໄຖນາກໍເປັນອີກ? ເປັນໜ້ອຍໜຶ່ງ. ວ້າໂທ້ ດຳນານີ້ກໍເປັນໄດ໋ ໄວຢູ່. ລົກກ້າກໍເປັນ ຫວ່ານກ້າບໍ່ເປັນ. ຂັບລົດໄຖກໍເປັນ. ຂັບລົດໄຖກໍເປັນ ແຕ່ມົ້ວໄປເລີຍ. ໂອ້ ນ້ອງອານາ. ສົມມຸດວ່າເຂົາເຫັນໃນຄລິບນີ້ ເຂົາຊິຕິດຕໍ່ທາງໃດ? ຕິດຕໍ່ນ້ອງທາງໃດ? ຕິດຕໍ່ຊ່ອງທາງໃດແດ່? ທາງເຟສບຸກເລີຍຊະ ເພາະວ່າຫຼິ້ນແຕ່ເຟສ ບໍ່ໄດ້ຫຼິ້ນແອັບ ບໍ່ໄດ້ຫຼິ້ນຫຍັງ. ເອົາທາງເຟສບຸກເລີຍເນາະ. ແມ່ນ. ແຕ່ວ່າຄັນເຂົ້າໃນເຟສແລ້ວ ອາດຊິເຫັນແນວໃດແນວໜຶ່ງ ບາງຢ່າງບາງເລື່ອງກໍບໍ່ວ່າກັນເນາະ. ມັນຂຶ້ນກັບຄວາມສະໝັກໃຈ. ແມ່ນ. ຖ້າມັກນ້ອງກໍເຫັນ ຍອມຮັບໃນ ແບບວ່າ ໃນສິ່ງທີ່ເປັນວ່າ ໃນສິ່ງທີ່ນ້ອງເປັນ. ກະໂອເຄຕາມນັ້ນ ລົມກັນໄດ້ ຖືກໃຈຄ່ອຍໄປຕໍ່ ບໍ່ຖືກໃຈແລ້ວກະວ່າກັນໃໝ່. ນີ້ແຫຼະພີ່ນ້ອງເອີຍ ສາວງາມບ້ານໃຫຍ່ໝື່ນຫົວເມືອງ ຜູ້ສາວນ້ອຍເນາະ ອາຍຸຍັງເອາະໆຢູ່. ເຮົານະຄືມາບ້ານເພິ່ນບໍ່ຢ້ານຫຍັງພີ່ນ້ອງ ຢ້ານແຕ່ລົດຢ່າງດຽວ ເພາະວ່າຄືທີ່ເຫັນແຫຼະ. ເຟສບຸກຊື່ຈັ່ງໃດລະ? ເຟສບຸກຊື່ຕົວລາວເດີ ນາງອານາ ວົງພະຈັນ. ນາງອານາ ວົງພະຈັນ. ຫຼືວ່າທາງເບີມີບໍ່ ເບີຕິດຕໍ່? ກໍມີຢູ່. ແຈກເບີນຳແດ່. ເບີນີ້ບໍ່ຈື່ຄາປາກເດີ. ທາງເຟສຊະນະ. ເນາະ ເອົາ ຖ້າໜຸ່ມໂສດ ບໍ່ວ່າຈະລາວ ຫຼືວ່າຄົນຕ່າງປະເທດເຫັນນີ້ກະສາມາດທັກຫານ້ອງໄດ້ ຕິດຕໍ່ຫານ້ອງໄດ້. ຊິຖືກໃຈບໍ່ຖືກໃຈກະສຸດແຕ່ສອງຄົນ ສອງຄົນຜູ້ເຈົ້າໄດ໋. ແຕ່ວ່າຕອນນີ້ກະຕ້ອງການຄົນມາອັນນີ້ ແຕ່ວ່າມາດູແລຫົວໃຈ ແຕ່ວ່າ ເພາະວ່າໂສດມາດົນແຫຼະ. ກະໂສດດົນຢູ່ ກະໂສດນຳມ່ວນນຳ. ຄັນວ່າມີຄົນເຂົ້າມາດ້ວຍຄວາມສະໝັກໃຈບໍ່ ຈິງໃຈບໍ່ ກະໂອເຄຢູ່ ແນວນັ້ນກະຊິພໍລົມຢູ່. ຂໍແຕ່ຈິງໃຈ. ແມ່ນ. ບໍ່ຕົວະບໍ່ຍົວະ. ບໍ່ຕົວະບໍ່ຍົວະ ບໍ່ຫຼິ້ນບໍ່ຫຍັງວ່າຊີ້ຊະ. ໃຫຍ່ແລ້ວຫັ້ນນະ. ຢາກພໍ້ຄົນທີ່ແບບວ່າ ມີຄວາມຄິດເປັນຜູ້ໃຫຍ່ ຈິງຈັງຫັ້ນນະ ບໍ່ຕ້ອງຫຼິ້ນ ບໍ່ຕ້ອງຫຍັງ ບໍ່ຕ້ອງຕົວະ ບໍ່ຕ້ອງມົ້ວວ່າຊີ້ຊະ. ໂດຍ. ອ້າຍກໍເລີຍລືມຖາມ ຕອນເຈົ້າໄປເຮັດວຽກເດືອນໜຶ່ງເທົ່າໃດຢູ່ໂຮງງານ? ໂອ້ ໂຕນີ້ເຂົາບໍ່ໄດ້ໃຫ້ເປັນເດືອນເດ້ ເຂົາເໝົາ. ນ້ອງກໍເຮັດວຽກເຂົາເໝົາບໍ່? ກໍແບບພວກຂຶ້ນກ້ວຍຫັ້ນແຫຼະ ເຮັດຫຼາຍກໍໄດ້ຫຼາຍ ເຮັດໜ້ອຍກໍໄດ້ໜ້ອຍ ແບບນັ້ນແຫຼະ. ແຕ່ວ່າມື້ໜຶ່ງນີ້ມັນຂຶ້ນກັບໜ້າວຽກ ມັນມີວຽກນ້ອຍວຽກໃຫຍ່. ຄັນວຽກນ້ອຍນີ້ອາດຈະໄດ້ບໍ່ຫຼຸດປະມານ 200,000 ຂຶ້ນຫາ 300,000 ຫຼື 4. ຄັນວຽກໃຫຍ່ນີ້ແມ່ນ 4 ຫາ 500,000 ຂຶ້ນ ແລ້ວກໍມີລ້ານ 2 ລ້ານຂຶ້ນ ປະມານນັ້ນ. ໂດຍ ໂດຍ ໂດຍ. ໂອ້ ກໍພໍໄດ້ເນາະ. ແມ່ນ ແຕ່ວ່ານ້ອງນີ້ເມື່ອຍແລ້ວນະ ບໍ່ຢາກໄປແລ້ວ. ຍັງໄປຫາວຽກໃໝ່ຢູ່. ຫາວຽກໃໝ່ຢູ່. ເຫັນຈົ່ມຫາວຽກໃໝ່ຢູ່ ແຕ່ວ່າກໍບໍ່ຮູ້ວ່າຊິໄດ້ງານໂຕໃດດອກ ເຮັດງານດີໆ ກໍຖ້າເບິ່ງພີ່ນ້ອງ ຕິດຕາມເບິ່ງນ້ອງອານາເພິ່ນນຳກັນນະ. ເຮົາກໍຄັ້ງແລກທີ່ໄດ້ຖ່າຍຄລິບນຳນ້ອງເພິ່ນ ເພາະວ່າຜ່ານມາມື້ນີ້ທາງບ້ານນ້ອງເພິ່ນພໍດີ ກໍເລີຍວ່າ ຂໍໂອກາດສຳພາດເພິ່ນຈັກເທື່ອໜຶ່ງ ຖາມເພິ່ນ. ເຫັນລາວເອີ້ນ ເຮົາຂີ່ລົດກາຍໄປຫວ່າງໜຶ່ງ ເຫັນລາວເອີ້ນ ອ້າຍ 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 ເພິ່ນວ່າ ກໍເລີຍຫຼຽວກັບມາຄືນ. ບັດນີ້ມາຮອດກໍສຳພາດເພິ່ນເລີຍ ໝູ່ຄູ່ພາກັນແລ່ນໜີແຕກໂຄບໆ ເຫຼືອແຕ່ເພິ່ນຜູ້ດຽວພີ່ນ້ອງເອີຍ. ເອົ້າ ຖ້າມັກຖ້າຊອບສົນໃຈ ຕິດຕໍ່ນ້ອງເພິ່ນໄດ້ ແຕ່ວ່າຂໍແຕ່ຮັບໃນສິ່ງທີ່ນ້ອງເພິ່ນເປັນໄດ້ເນາະ. ຂໍແຕ່ຫຍັງ? ຂໍແຕ່ຈິງໃຈບໍ່? ຈິງໃຈ ແລ້ວກໍເປັນຜູ້ໃຫຍ່ ມີຄວາມຄິດຢາກຮັກຢາກຫຍັງຫັ້ນນະ ບໍ່ຕ້ອງຫຼິ້ນ ບໍ່ຕ້ອງແບບນີ້. ແຕ່ວ່າຫຼິ້ນໃຫ້ພໍກ່ອນຈັ່ງມາຂໍນ້ອງ. ເອົາ ສ່ຳນີ້ແຫຼະພີ່ນ້ອງເອີຍ ຂໍຂອບໃຈ. ຖ້າມັກຖ້າຊອບກໍຕິດຕາມຕອນຕໍ່ໄປ ຫຼືວ່າຢາກໃຫ້ບົວເງິນມາຫານ້ອງເພິ່ນອີກກໍຂໍຄ່າຂະໜົມໃຫ້ນ້ອງເພິ່ນນຳແດ່. ເອົາ ພີ່ນ້ອງເອີຍ ເອົາ ບາຍບາຍ FC ນຳແດ່. ໂອເຄ.